ຜິດມາຍຶດໃນຂັນຫ້າ, ປະຫານມານະທີ່ມັນຄິດເຫັນຜິດນີ້ ໃຫ້ມັນຄິດຜິດໃນຂັນນີ້ ມັນມີມານະຖືໂຕ, ໃຫ້ກຳຈັດຕັນຫາມານະທິດຖິນັ້ນ ຊື່ວ່າປະຫານທຸກທັງປວງ. ແບບນີ້ແຫຼະຈັ່ງຊື່ວ່າເປັນເຫດນຳຄວາມສຸກມາໃຫ້. ບາງທີເນາະ ຖ້າຫາກວ່າເຮົາສາມາດເຮັດໄດ້ນີ້ກະຈະເປັນປັດໄຈເຮົາພົ້ນທຸກໄປຈາກສັງສາລະວັດນີ້ໄດ້. ຖ້າຫາກຍັງບໍ່ທັນປະຫານຄວາມຍິນດີພໍໃຈໃນຂັນຫ້ານີ້, ຂັນຫ້າກໍຍັງຊື່ວ່ານຳຄວາມທຸກມາໃຫ້ຢູ່. ເມື່ອຍັງມີຂັນຫ້າຢູ່ຕາບໃດ, ເຈົ້າກໍຕ້ອງທຸກຢູ່ຕາບນັ້ນ. ເຈົ້າຈະເປັນພະຍາມະຫາກະສັດກໍທຸກແບບພະຍາມະຫາກະສັດນັ້ນແຫຼະ, ບໍລິຫານຂັນນີ້ນະ. ເຈົ້າຈະເປັນເທວະດາຟ້າອິນ, ເຈົ້າກໍທຸກແບບເທວະດານັ້ນແຫຼະ, ບໍລິຫານຂັນ. ເປັນຈັ່ງໃດເວລາໃກ້ຕາຍຂອງເທວະດາ? ໄຫ້ແມ່ນບໍ່? ນິມິດຫ້າປະການເກີດຂຶ້ນ, ໄຫ້, ໝູ່ໄດ້ໄປປອບໃຈ, ຂໍໃຫ້ເຈົ້າໄປເກີດເປັນມະນຸດເດີ, ຂໍໃຫ້ໄດ້ສັດທາໃນສາສະໜາເດີ, ຂໍໃຫ້ສັດທາເຈົ້າຕັ້ງໝັ້ນເດີ, ເຮັດບຸນຫຼາຍໆ ແລ້ວມາເກີດຢູ່ນີ້ອີກນະ. ບອກໃຫ້ໄປເກີດມະນຸດເນຍ ເປັນມະນຸດຍ້ອນຫຍັງ? ຍ້ອນຢູ່ມະນຸດນີ້ນະເຮັດບຸນໄດ້, ຄືພວກເຮົາເຮັດບຸນໄດ້ເດ້. ເທວະດາເຮັດບຸນບໍ່ໄດ້ບໍ່ອາຈານ? ບໍ່ແມ່ນ, ເທວະດາກໍເຮັດບຸນໄດ້, ແຕ່ວ່າເທວະດານະ ເຂົາສະເຫວີຍສຸກຢູ່, ເຂົາມີແຕ່ຄວາມເພີດເພີນ, ເຂົາເລີຍບໍ່ຍິນດີໃນການເຮັດບຸນ. ເອົາແມນີ້ ພວກຍາດໂຍມນີ້, ຄັນສົມມຸດວ່າມີງານສອງງານໃຫ້ໂຍມເລືອກ, ງານປະຕິບັດທຳ, ສອງ ງານດອງ, ໄປໃສ? ໄປດອງ ແມ່ນບໍ່? ບໍ່ໄປດອກປະຕິບັດທຳ, ເປັນຫຍັງລະ? ໄປດອງມັນໄດ້ຊົນແກ້ວກັນ, ໄດ້ເຕັ້ນ ໄດ້ຟ້ອນ ໄດ້ມ່ວນນະ, ແມ່ນບໍ່? ມັນເພີດເພີນນະ. ເຂົາກໍຍິນດີໄປດອງ. ໄປວັດເຮັດຫຍັງລະ? ລຸກໜໍ ຍ່າງໜໍ ຢູ່ຫັ້ນແຫຼະ ແມ່ນບໍ່? ໄຫວ້ພະ ສວດມົນ ນັ່ງສະມາທິ, ໂອ້ຍ ມັນລະບໍ່ມີຄວາມສຸກເໝືອນແບບນັ້ນນະ. ເທວະດານີ້ເຂົາມີຄວາມສຸກກ່ອນເຮົາເປັນລ້ານໆເທົ່າ. ຮູບກໍເປັນທິບ, ສຽງກໍເປັນທິບ, ກິ່ນ ລົດ ສຳຜັດເປັນທິບ, ອາຍຸເປັນທິບ, ອີ່ຫຍັງເປັນທິບໝົດອະ. ເຂົາເລີຍບໍ່ມີເວລາມາເຮັດບຸນ. ບໍ່ແມ່ນເຂົາເຮັດບຸນບໍ່ໄດ້ເດ້, ເຂົາບໍ່ມີເວລາມາເຮັດບຸນ. ຄືຄົນລ່ຳຄົນລວຍເດ້, ເຫັນບໍ່ ເຂົາເຂົ້າວັດເຂົ້າວາ, ເຂົາບໍ່ຄ່ອຍເຂົ້າເນາະ. ດົນໆມີງານເຂົ້າໄປເທື່ອໜຶ່ງແມ່ນບໍ່? ເພາະສະນັ້ນນີ້ເຮົາດີລະທີ່ເຮົາບໍ່ໄດ້ລ່ຳໄດ້ລວຍຄືເຂົາ. ເຖິງຜູ້ລ່ຳຜູ້ລວຍກໍບໍ່ໄດ້ຫຼົງ ບໍ່ໄດ້ຍຶດ ບໍ່ໄດ້ຕິດຢູ່ໃນນັ້ນ, ກໍຍາດເວລາມາເຮັດບຸນກຸສົນເນາະ. ເພື່ອຫຍັງລະ? ເພື່ອຄວາມສຸກຂອງຕົວເອງນີ້ເນາະ. ແບບນີ້. ເພາະສະນັ້ນເນາະ ການປະຫານທຸກຈຶ່ງເປັນເຫດນຳຄວາມສຸກມາໃຫ້. ພະຜູ້ມີພະພາກເຈົ້າຍັງຕັດຄາຖາຕໍ່ໄປວ່າ ສຸຂາ ມັດເຕຍະຕາ ໂລເກ ອະໂຖ ເປດເຕຍະຕາ ສຸຂາ, ສຸຂາ ສາມັນຍະຕາ ໂລເກ ອະໂຖ ພຣາມັນຍະຕາ ສຸຂາ. ການປະຕິບັດດີຕໍ່ມານດາ, ຕໍ່ບິດາ, ຕໍ່ສະມະນະ, ຕໍ່ພາມທັງຫຼາຍ ເປັນເຫດນຳຄວາມສຸກມາໃຫ້. ເຮັດດີຕໍ່ພໍ່ຕໍ່ແມ່ໄດ້ຄວາມສຸກແບບໃດ? ໜຶ່ງ ເຮົາຮູ້ສຶກພູມໃຈບໍ່? ເວລາເຮົາເຮັດດີຕໍ່ພໍ່ແມ່ ບຳລຸງອຸປະຖາກ ພູມໃຈບໍ່? ພູມໃຈເລີຍ, ຄວາມສຸກມັນເກີດຂຶ້ນກ່ອນແລ້ວໃນປັດຈຸບັນນີ້ນະ. ແລະ ຖາມວ່າພໍ່ແມ່ຖືກລູກອຸປະຖາກດູແລເຮັດດີຢູ່ແບບນີ້ ຊັບສົມບັດຊິໃຫ້ໃຜ? ຊັບສົມບັດກໍຕ້ອງມອບໃຫ້ກັບລູກຜູ້ທີ່ດູແລນັ້ນແຫຼະ ແມ່ນບໍ່? ຜູ້ທີ່ເຮັດດີນຳນັ້ນແຫຼະນະ. ໄດ້ຮັບຄວາມສຸກໃນປັດຈຸບັນບໍ່? ຄົນທັງຫຼາຍສັນລະເສີນບໍ່? ອ້າວ ແມ່ອອກນັ້ນເນາະ ພໍ່ອອກນີ້ເນາະ, ລາວເປັນຄົນດັບຄົນດີເນາະ, ເບິ່ງແມ້ນະ, ລາວລ້ຽງດູປູເສື່ອພໍ່ແມ່ລາວນະ, ລາວເຮັດດີກັບພໍ່ກັບແມ່ລາວ, ເບິ່ງແມ້ ນວດໃຫ້, ລ້າງຕີນເຊັດຕີນ, ອາບນ້ຳໃຫ້, ຫາເຂົ້ານ້ຳຊ້ຳປາມາໃຫ້, ຫາຜ້າຜ່ອນທ່ອນສະໄບມາໃຫ້, ເບິ່ງດູ ເຂົາພາພໍ່ແມ່ເຂົາໄປເຮັດ